ຂ້າພະເຈົ້າ ບຸນໂຈມ ເມືອງບົນປະເສີດ ສະມາຊິກສະພາແຫ່ງຊາດ ເຂດ 13 ແຂວງສະຫວັນນະເຂດ ຂໍມີຄຳເຫັນຕໍ່ການສະເໜີຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບການສະເໜີທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ ເປັນນາຍົກລັດຖະມົນຕີອີກສະໄໝໜຶ່ງ. ດ້ານພື້ນຖານ ຂ້າພະເຈົ້າຂໍສະແດງຄວາມເອກະພາບກັບສະມາຊິກສະພາແຫ່ງຊາດທີ່ໄດ້ມີຄຳເຫັນໄປກ່ອນນັ້ນແລ້ວ. ເຫັນວ່າທ່ານ ສອນໄຊ ສີພັນດອນ ແມ່ນຜູ້ໜຶ່ງທີ່ມີມາດຕະຖານເງື່ອນໄຂຖືກຕ້ອງ ແລະ ເໝາະສົມທີ່ສຸດ ທີ່ຈະເປັນຜູ້ສືບຕໍ່ ເປັນນຳພາລັດຖະບານຊຸດທີ 10 ອີກສະໄໝໜຶ່ງ. ຜ່ານການເຄື່ອນໄຫວ ອີງຕາມມາດຕະຖານການເຄື່ອນໄຫວຂອງທ່ານຜ່ານມານີ້ ແມ່ນໄດ້ເຕີບໃຫຍ່ມາຈາກຮາກຖານ ແລະ ເປັນຜູ້ໜຶ່ງທີ່ໄດ້ມີປະສົບປະການ ເລີ່ມຈາກຮາກຖານຈົນມາເປັນລັດຖະມົນຕີ ເປັນຮອງນາຍົກລັດຖະມົນຕີ ແລະ ເປັນນາຍົກລັດຖະມົນຕີ ນຳພາລັດຖະບານຊຸດທີ 9 ຜ່ານມາ ເປັນຕົ້ນແມ່ນທ່ານແມ່ນມີຄວາມໜັກແໜ້ນທາງດ້ານຄຸນຄ່າການເມືອງ, ມີຄວາມຈົງຮັກພັກດີຕໍ່ຊາດຕໍ່ປະຊາຊົນ, ມີຄວາມສຳເລັດໜ້າທີ່ການເມືອງໃນໄລຍະຜ່ານມາ ເຫັນວ່າເໝາະສົມຫຼາຍ. ເປັນຕົ້ນໃນໄລຍະທີ່ທ່ານເປັນນາຍົກລັດຖະມົນຕີ, ເປັນຫົວໜ້າລັດຖະບານຊຸດທີ 9 ໄດ້ນຳພາແກ້ໄຂຄວາມຫຍຸ້ງຍາກທາງເສດຖະກິດການເງິນ, ເຮັດໃຫ້ອັດຕາເງິນເຟີ້ຂອງພວກເຮົາຫຼຸດລົງ, ອັດຕາແລກປ່ຽນມີຄວາມສະຫງົບ. ສິ່ງສຳຄັນແມ່ນສາມາດນຳພາການເຕີບໂຕທາງເສດຖະກິດຂອງພວກເຮົາເກີນ 4 ເປີເຊັນຂຶ້ນໄປ. ການເກັບລາຍຮັບງົບປະມານກໍລື່ນແຜນໃນຕະຫຼອດ 5 ປີຜ່ານມາ ແລະ ກໍເປັນເຫັນວ່າທ່ານມີຄວາມມາດຕະຖານເງື່ອນໄຂຄົບຖ້ວນ ທີ່ຈະນຳພາລັດຖະບານຊຸດທີ 10 ນຳພາຈັດຕັ້ງປະຕິບັດແຜນພັດທະນາສັງຄົມ 5 ປີ ຄັ້ງທີ 10 2026-2030 ຊຶ່ງມີຫຼາຍຄາດໝາຍ, ຫຼາຍໂຄງການທີ່ມີຄວາມທ້າທາຍຕໍ່ປະເທດພວກເຮົາ ແລະ ສະພາບການປັດຈຸບັນກໍຄືໃນຕໍ່ໜ້າ. ເຫັນວ່າມາດຕະຖານເງື່ອນໄຂທີ່ທາງຄະນະປະຈຳສະພາແຫ່ງຊາດໄດ້ສະເໜີ, ຂ້າພະເຈົ້າໃນນາມສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ເຫັນດີສະໜັບສະໜູນທ່ານ ສອນໄຊ ສີພັນດອນ ເປັນນາຍົກລັດຖະມົນຕີອີກສະໄໝໜຶ່ງ. ຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງໄດ້ໃຫ້ການສະໜັບສະໜູນທ່ານ ສອນໄຊ ສີພັນດອນ ເປັນນາຍົກລັດຖະມົນຕີອີກສະໄໝໜຶ່ງ. ຂໍຂອບໃຈ.